ເຈົ້າ ເຈົ້າ ເມື່ອນ້ຳເຜິ້ງມີລາຄາແພງ ແຕ່ເປັນສິ່ງທີ່ຫາຍາກຍິ່ງ, ຈຶ່ງກໍ່ເກີດພູມປັນຍາອັນສະຫຼຽວສະຫຼາດໃນການໝູນໃຊ້ທຳມະຊາດແບບຍືນຍົງ. ເລາະລຸຍລາວອາທິດນີ້ ຂໍນຳພາທ່ານຜູ້ຊົມໄປຮຽນຮູ້ການລ້ຽງເຜິ້ງແບບພື້ນບ້ານຂອງພີ່ນ້ອງຊາວໄຕລື້ ຢູ່ເມືອງແບງ ແຂວງອຸດົມໄຊ. ຈາກເກສອນດອກໄມ້ນານາພັນອັນຫອມຫວານ ສູ່ອາຫານເພື່ອສຸຂະພາບ ແລະ ຄວາມງາມ. ແຕ່ກ່ອນທີ່ຈະໄດ້ນ້ຳເຜິ້ງແຕ່ລະຢາດນັ້ນ ຈະຍາກງ່າຍເຖິງພຽງໃດ, ຕິດຕາມໄດ້ໃນຕອນ ຮັງນ້ຳເຜິ້ງ ຄັງສາງແຫ່ງພູມປັນຍາ ອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 3 ເວລາ 20 ໂມງ 5 ນາທີ ແລະ ຕິດຕາມຍ້ອນຫຼັງໄດ້ທາງເຟສບຸກ ກິນທີ່ນີ້ ທ່ຽວທີ່ນີ້.